ເຈົ້າສະເໜີຕາຍໂລດ ກໍໄປອອກກັນອັນນັ້ນນັ້ນ. ຂ້ອຍຊິເວົ້າຫຍັງ ຂ້ອຍຂາຍຊ່ຳໃນໝາກງິ້ວທີ່ນີ້ ໃຫ້ຢູ່ອັນນີ້ ສະກົນນະຄອນ ມາເອົານຳຂ້ອຍນີ້ 120,000 ໃດ໋. ຂ້ອຍຂາຍເຂົາ 120,000 ເງິນບາດນີ້. ໂດຍ. 120,000 ເງິນບາດ ກໍຄິດເບິ່ງຫັ້ນແຫຼະ 100,000 ກັບ 20,000. ແບບໃດນະ? ມັນເວົ້າວ່າຂ້ອຍຢາກຂ້າຢາກຕີຫຼາຍແນວແລ້ວ ຂອງແນວມັນໜີ ມັນບໍ່ຢາກສົ່ງຂະດອງຂ້ອຍ. ຄັນຜູ້ອື່ນໜີ ມັນສົ່ງຂະດອງຂ້ອຍ. ເຫັນບໍ່ ມັນເວົ້າວ່າ ຍາກແລ້ວວ່າຊັ້ນ. ຄັນຂ້ອຍຊິເຂົ້າໄປກິນນ້ຳຢູ່ທາດໂພນ ມັນວ່າບໍ່ໄປເດ້ ເພາະຮູ້ຈັກຢູ່ໂຕເອງຊິຕາຍ ໄດ້ມັນຊິໄປ. ຄັນມັນເວົ້າບໍ່ຖືກ ມັນຕາຍ ມັນຄົນມັນແນວມັນເວົ້າບໍ່ຖືກ. ລາວວ່າເມຍລາວເນີ້ຍໃສ່ຮ້າຍລາວ ລາວວ່າ ແຕ່ກໍຊ່າງເຖາະ ມັນຜ່ານໄປແລ້ວ ລາວວ່າ ເງິນ 26 ລ້ານໜຶ່ງ ບໍ່ເສຍດາຍດອກ ລາວວ່າເນາະ. ຂ້ອຍຫາໄດ້ ຄືວ່າຫັ້ນແຫຼະ ແລະ ລາວຍັງປະກາດອີກເດ້ພີ່ນ້ອງ ປະກາດຫາເມຍໃໝ່ ຫາເມຍໃໝ່ເນາະ ແລະ ລາວກໍແຈກເບີໂທອີກ ແລະ ທຸກຄົນກໍໂທມາຫາລາວ. ໂອ້ ລາວວ່າສາຍບໍ່ເຄີຍວ່າງ ເພາະອະໄລ? ເພາະລາວເວົ້າ ລາວມີຢາດີ ມີຂອງດີແນວນີ້ແຫຼະພີ່ນ້ອງເອີຍເນາະ. ລາວເລີຍມີຄົນຕິດຕໍ່ມາຫຼາຍເນາະ. ສ່ວນຢາພື້ນເມືອງ ຢາພື້ນບ້ານຂອງລາວນັ້ນກະມີຈິງເນາະ ເປັນໂລກກະເພາະ ໂລກອີ່ຫຍັງກະ ລາວອາດຊິມີຮາກໄມ້ຈິງຫັ້ນແຫຼະພີ່ນ້ອງເນາະ. ສ່ວນຕົວໄກ້ທີ່ລາວວ່ານີ້ ຕົວໄກ້ທີ່ລາວວ່ານີ້ກະ ມັນມີຫັ້ນແຫຼະ ຕົວໄກ້ນະເນາະພີ່ນ້ອງ ເປັນສັດຊະນິດໜຶ່ງ ມັນຄືກວາງນີ້ ເຂົາມັນຄືກວາງນີ້ ແຕ່ມັນຕົວນ້ອຍ ຕົວເລັກໆ ແຕ່ວ່ານ້ອຍນັກຊິມີເຂົາ ຄືລາວວ່ານະເນາະ. ຜູ້ໃດໄດ້ນີ້ກໍຄືວ່າເປັນຂອງດີຊະນິດໜຶ່ງນະ ຢ່າງເຊັ່ນແບບຂອງທີ່ມັນຫາຍາກໆນະ ມັນ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ມາເຈີພໍ້ກັນໃນຊ່ວງເວລາ 1 ທຸ່ມ ພີ່ນ້ອງເອີຍເນາະ ຄືເກົ່າຄືເດີມ. ສິ່ງທີ່ທຸກຄົນຄອມເມັນ FC ຄອມເມັນມາວ່າ ຕູ້ກ້ອນຂີ້ໂມ້ ໂມ້ຈິງຫຼືເປົ່າພີ່ນ້ອງ? ຕູ້ຄຳວ່າຢາກຈິງເດ້ພີ່ນ້ອງ. ດຽວເຮົາຊິໄປເບິ່ງຄລິບນຳກັນເນາະ. ໂມ້ແບບໃດ? ຄືມີຢູທູບມາແຫຼະໄປຖ່າຍເນາະ ກໍໃຫ້ສຳພາດ ລາວນະມີຂອງດີລາວວ່າ. ພີ່ນ້ອງຝັ່ງໄທນະ ຢູ່ສະກົນນະຄອນນະ ມາເອົາຂອງດີນຳລາວ ຊຶ່ງຂອງດີນັ້ນນະ ມັນກໍບໍ່ໄດ້ໃຫຍ່ດອກ ສ່ຳເມັດນ້ອຍໜາ ສ່ຳເມັດໝາກຂຽບພີ່ນ້ອງເນາະ. ມາຊື້ນຳລາວນະ 120,000 120,000 ບາດເດ້ພີ່ນ້ອງຄັບ. ຖ້າວ່າເປັນເລື່ອງຈິງເນີ້ຍ ຖືວ່າລາວເນີ້ຍມີເງິນແທ້ເນາະ ແລະ ລວຍພີ່ນ້ອງ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີເນາະ. ພວກສຳລັບຂອງດີຢາດີນີ້ພີ່ນ້ອງ ຊຶ່ງລາວວ່າບໍ່ໄດ້ປິດ ບໍ່ໄດ້ບັງ ບໍ່ໄດ້ອຳ ບໍ່ໄດ້ປົກປິດອີ່ຫຍັງເລີຍ. ຂ້ອຍຊິເວົ້າຕົງໆ ບອກໃຫ້ຮູ້ເລີຍ ລາວວ່າຈັ່ງຊີ້ນະເນາະ. ລາວວ່າມັນເປັນຕົວໄກ້. ຕູ້ຄຳບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາເນີ້ຍ ເອີ້ນຕົວໄກ້ເນີ້ຍ ມັນເອີ້ນຊື່ວ່າຈັ່ງໃດເນາະ, ແຕ່ຢູ່ຝັ່ງລາວເຮົາເນີ້ຍຊິເປັນຕົວໄກ້ ມັນຄ້າຍໆແບບກະຕ່າຍນີ້ນະພີ່ນ້ອງ ເຂົາໄກ້ ເອົາເຂົາມັນນະນະພີ່ນ້ອງ, ແຕ່ວ່າມັນຄ້າຍໆແບບກວາງ ແຕ່ມັນຊິໂຕນ້ອຍເນາະ ມັນຊິໂຕນ້ອຍ. ຕູ້ກ້ອນນະ ລາວວ່າລາວມີເຂົາໄກ້ເນາະ. ຕູ້ຄຳກໍພໍຮູ້ແຫຼະ ຕູ້ຄຳຮູ້ຄືກັນພີ່ນ້ອງ. ເຂົາໄກ້ເນີ້ຍ ມັນມີ ໄກ້ນີ້ມັນມີຈິງ ແຕ່ວ່າສ່ວນໜ້ອຍມັນຊິມີເຂົາ ເພາະວ່າມັນເປັນສັດທີ່ຫາຍາກ ຫາຍາກທີ່ຈະມີເຂົາ ທີ່ຈະມີເຂົາມາທຳເປັນຂອງດີ ເປັນຢາດີ ອີ່ຫຍັງປະມານນີ້ນະພີ່ນ້ອງ. ສ່ວນມາກມັນຊິມີໂຕໜຶ່ງ ມັນຊິຂຶ້ນແບບຄືເດືອໄກ່ນະ ເຫັນບໍ່ພີ່ນ້ອງ? ເດືອໄກ່ຂຶ້ນແບບຕະປູດນ້ອຍໆຫັ້ນນະ ຂຶ້ນຕະປູດນ້ອຍໆ ແຕ່ມັນບໍ່ໄດ້ຫາງ່າຍໆນະພີ່ນ້ອງ. ຢູ່ທາງລາວເຮົານີ້ ສ່ວນມາກຊິຢູ່ທາງໃຕ້ເດີ ຢູ່ທາງໃຕ້ທາງປາກເຊເນາະ ທາງໃຕ້ທາງປາກເຊ. ແຕ່ສິ່ງທີ່ລາວເວົ້າມັນມີຂໍ້ມູນບໍ່? ມີພີ່ນ້ອງ ມີແທ້ແນ່ນອນເນາະ. ຕູ້ຄຳກໍພໍຮູ້ ຕູ້ຄຳຮູ້ ແຕ່ວ່າມັນນ້ອຍນັກ ມັນຊິມີເຂົ້າໃຫ້ເຮົານຳມາທຳເປັນຢາດີ ເປັນຂອງດີນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຂອງດີມັນກໍໄດ້ຫຼາຍທາງຫຼາຍແນວເນາະ ແຕ່ວ່າລາວວ່າລາວນຳມາໃຊ້ເນີ້ຍ ຂ້ອຍຂາຍໄປແລ້ວໃຫ້ພີ່ນ້ອງສະກົນນະຄອນເນີ້ຍ 120,000 ບາດ ພີ່ນ້ອງເອີຍ ລາວວ່າຫັ້ນນະ. ມາພົ່ນກິນບໍ່ລາວວ່າ. ໂອ້ຍ ພົ່ນກິນເຈົ້າຊິບໍ່ເດືອກຕາຍບໍ່ລາວວ່າເນາະ. ແຄ່ຢົດລົງນ້ຳສາມຢົດກໍກິນລາວວ່າ. ໂອ້ຍ ເວົ້າຂໍອະນຸຍາດນຳເນາະລາວວ່າ ນ້ຳອະສຸຈິພຸ່ງເລີຍລາວວ່າ. ແຄ່ເຫັນຜູ້ສາວໃສ່ຂາສັ້ນໆນີ້ ໂອ້ຍ ລາວວ່າ ມັນເປັນຢາດີອີ່ຫຍັງ ແຄ່ເຫັນຊື່ໆ ພຸ້ງນະແຕກແລ້ວ ມັນຊິເອົາໄປເຮັດຫຍັງແນວນັ້ນ ແມ່ນບໍ່? ແທນທີ່ເຂົາຊິຢາກໄດ້ອຶດທົນນັ້ນ ອັນນີ້ເພິ່ນວ່າພຸ້ງແລ້ວວ່າຊັ້ນ. ໂອ້ຍ ບໍ່ທັນໄດ້ເຮັດກໍແລ້ວແລ້ວ ຍົກ ແມ່ນບໍ່ພີ່ນ້ອງເນາະ? ອັນນີ້ມີແທ້ພີ່ນ້ອງ ເຂົ້າໄກ່ນີ້ມີ ໄກ່ນີ້ມີແທ້ ແຕ່ວ່າເຂົ້າມັນນີ້ນ້ອຍນັກຊິມີເນາະ ຕູ້ຄຳຮູ້ເນາະ. ຕູ້ກ້ອນເຈົ້າຈະຕົວະຂ້ອຍກໍໄດ້ເນາະ ເຖິງແມ້ວ່າຂ້ອຍຊິເປັນລຸ້ນລູກລຸ້ນຫຼານເຈົ້າ ແຕ່ວ່າຕູ້ຄຳນີ້ກະບໍ່ໄດ້ວ່າອວດອຸດຕະດິດອີ່ຫຍັງດອກພີ່ນ້ອງເອີຍເນາະ. ແຄ່ເຮົາຮູ້ຫັ້ນນະ ເຮົາຮູ້ວ່າມັນມີຂໍ້ມູນແທ້ ແຕ່ມັນເປັນຂອງດີ ເປັນຂອງຫາຍາກ ພວກເຂົ້າໄກ່ນີ້ນະເນາະ ເປັນສັດຊະນິດໜຶ່ງພີ່ນ້ອງເອີຍເນາະ. ເອົາ ສຳລັບໂຕນີ້ຊິເປັນຈັ່ງໃດ ເຮົາກໍຊິພາໄປເບິ່ງຄລິບນຳກັນວ່າລາວເວົ້າແບບໃດ ຖ້າບໍ່ເຊື່ອຕູ້ຄຳເນາະ. ແລະກໍອີກເລື່ອງໜຶ່ງພີ່ນ້ອງ ອີກເລື່ອງໜຶ່ງ ເລື່ອງເມຍລາວນີ້ແຫຼະ ກໍຍັງບໍ່ຈົບ. ລາວວ່າເມຍລາວນີ້ໃສ່ຮ້າຍລາວ ຄືລາວຖືກໃສ່ຮ້າຍລາວວ່າເນາະ ລາວຖືກໃສ່ຮ້າຍ ລາວວ່າເມຍລາວໃສ່ຮ້າຍລາວ ເພື່ອຢາກປະ ຢາກເລີກ ຢາກໜີໄປກັບຄົນໃໝ່ ໄປກັບຜົວເກົ່າຫັ້ນແຫຼະລາວວ່າເນາະ. ອັນນີ້ເຮົາກະບໍ່ຮູ້ເນາະ ຮູ້ ທີ່ຮູ້ຄືເມຍລາວເວົ້າຄວາມຈິງເນາະ. ແລະຕູ້ກ້ອນນີ້ ມັນຈະເຂົ້າຂ່າຍອອກການຕົ້ມຕຸນຕົວະຄົນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ເລື່ອງແບບນີ້ເນາະ. ແຕ່ວ່າເຮົາກະຟັງຫູໄວ້ຫູ ສ່ວນຢາຮາກໄມ້ ຢາພື້ນເມືອງນີ້ກະອາດຊິມີຈິງພີ່ນ້ອງ ດີເປັນຮາກໄມ້ຮາກຕອກມີຈິງເນາະ. ແຕ່ວ່າສິ່ງທີ່ແບບວ່າຂອງດີ ຢາດີແບບນີ້ ແບບທີ່ລາວເວົ້ານີ້ ມັນມີແທ້ເນາະ ແຕ່ວ່າມັນກະຢາກຫາຍາກ ມັນບໍ່ຄືສະໄໝແຕ່ກ່ອນພີ່ນ້ອງ. ຢ່າງເຊັ່ນ ເຫັນບໍ່ ດຽວນີ້ປັດຈຸບັນນີ້ ທຸກຄົນຮູ້ບໍ່ ໄອ້ຫຍັງວະ ໄຖນະ ໄຖນາເຮົານີ້ ພະແນງໄຖນາທີ່ເພິ່ນໃຊ້ໄຖໃນສະໄໝກ່ອນນະ ໄຖຄວາຍຫັ້ນນະພີ່ນ້ອງເນາະ. ເຮົາກໍຊິເອົາຕົງຊ່ຳນີ້ແຫຼະພີ່ນ້ອງ ຊ່ຳນີ້ ຢູ່ຕົງກາງມັນນະ ເອົາມາທຳຂອງດີ. ອັນນີ້ກໍຟັງເພື່ອເປັນຄວາມຮູ້ກໍແລ້ວກັນເນາະ ຄວາມເຊື່ອສ່ວນບຸກຄົນພີ່ນ້ອງ. ເອົາໄປທຳເປັນຂອງດີນີ້ ດີໃນດ້ານໃດ? ດ້ານແບບວ່າຍິງປືນບໍ່ແຕກ ຍິງບໍ່ເຂົ້າ ຟັນບໍ່ເຂົ້າຫັ້ນແຫຼະ ເວົ້າງ່າຍຊະ. ແຕ່ວ່າຍຸກນີ້ສະໄໝນີ້ນີ້ ບໍ່ມີແລ້ວໃດ໋ພີ່ນ້ອງ ບໍ່ມີແລ້ວ. ແຕ່ວ່າຕ້ອງມີອັນນັ້ນມັນໃດ໋ ຕົງກາງມັນນະ ເອົາແຄ່ຕົງນັ້ນພີ່ນ້ອງເອີຍເນາະ. ໝາກສົບໄຖ ທຸກຄົນຮູ້ບໍ່? ອັນນັ້ນກະໄດ້ຄືກັນ ເປັນໄປເຮັດຂອງດີໄດ້ຄືກັນເນາະ. ເລື່ອງນີ້ແບບນີ້ນີ້ກະເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ຟັງຫູໄວ້ຫູເນາະ. ຕູ້ຄຳນີ້ຕິດຕາມຕູ້ກ້ອນເນາະ ສິ່ງທີ່ລາວເວົ້ານີ້ມີຂໍ້ມູນບໍ່ມີຂໍ້ມູນ ດຽວຕູ້ຄຳຈະມາຕອບລາວເອງເນາະ ແລ້ວກະຈະມາເວົ້າມາອະທິບາຍ ມາອອກຄວາມຄິດເຫັນກັບ FC ຫັ້ນແຫຼະພີ່ນ້ອງເອີຍເນາະ ວ່າອັນໃດໂມ້ ອັນໃດບໍ່ໂມ້ຫັ້ນນະພີ່ນ້ອງ. ສຳລັບຕົວຕູ້ຄຳເອງນີ້ ເອົາ ໄປ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບເນາະ. ເອົາ ສອງລັງຢືມໂທລະສັບແດ່ແປັບໜຶ່ງ ເພິ່ນການບ້ານທັນຍັງ? ເສັດແລ້ວ ນີ້ພີ່ນ້ອງ. ແບບໃດນະ? ມັນເວົ້າວ່າຂ້ອຍຢາກຂ້າຢາກຕີຫຼາຍແນວແລ້ວ ມັນຄົງແນວມັນໜີ ມັນບໍ່ຢາກໃຫ້ ມັນບໍ່ຢາກສົ່ງຂະດອງຂ້ອຍ. ຄັນຜູ້ອື່ນໜີ ມັນສົ່ງຂະດອງຂ້ອຍ. ເຫັນບໍ່ ມັນເວົ້າວ່າ ຍາກແລ້ວວ່າຊັ້ນ. ຄັນຂ້ອຍເສຍຄ່າໄປກິນນ້ຳຢູ່ທາດໂພນ ມັນວ່າບໍ່ໄປໄດ໋. ຂ້ອຍຮູ້ຈັກຢູ່ ໂຕເອງຊິຕາຍ ໄດ້ມັນຊິໄປ. ຄັນມັນເວົ້າບໍ່ຖືກ ມັນຕາຍ. ຄວາມມັນແນວມັນເວົ້າບໍ່ຖືກ. ຢ່າດີ ແລ້ວ ເອີຍ ບໍ່ພໍລົງຢາດອກເງິນ 26 ລ້ານ. ເອົາ ຢ່າດອກ ເລື່ອງນີ້ມັນຜ່ານໄປແລ້ວ. ໃຫ້ມັນຜ່ານ ບໍ່ຢາກໃຫ້ ມັນຜ່ານໄປແລ້ວ ຂ້ອຍກໍຢ່າ. ແມ່ນ ແຕ່ວ່າໂຕນີ້ນະ ຫຼັງຈາກແຈກເບີໄປອີກມື້ວານນີ້ ຄົນໂທຫາຫຼາຍບໍ່ ຕູ້ຈານ? ແຕ່ເຊົ້າມານີ້ຫວ່າງ 20 ແລ້ວ. ໂທຫາເຮົານີ້ກໍຫຼາຍ ຢາກໄດ້ຢາດີນຳເຈົ້ານີ້. ອັນເລື່ອງເມຍຂ້ອຍນີ້ກໍຫຼາຍຄົນ ພິລຶກ ເມຍເຈົ້າພິລຶກ. ເອົາ ໂຕ ທັງກະດຽກກະດໍເຂົາວ່າ. ເອົາ ຍົມກົ້ນໃສ່ເຈົ້າອີ່ຫຼີເນາະ ວ່າຊັ້ນ. ຕູ້ຈານ ຊິມາໃຫ້ບອກຢາເລີຍ ເພາະວ່າຄົນຫຼາຍຄົນນີ້ຢາກຮູ້ ແລ້ວກໍຊິໃຫ້ແຈກເບີອີກເນາະ ພີ່ນ້ອງເອີຍ. ໃຫ້ບອກຢາເລີຍ ຢາຕົວຢານະ ມັນຄືອີ່ຫຍັງ? ມັນຄືເຂົ້າໄກ້ບໍ່? ຂ້ອຍນັ້ນ ຢ່າຟ້າວ ຢ່າຟ້າວ ເອົາຮາກຢາກ່ອນ. ເຂົ້າໄກ້ບໍ່? ເຂົ້າໄກ້ໃດ໋. ເຂົ້າໄກ້. ບາງຄົນ ນີ້ເດີ ຂ້ອຍຊິເອົາລົງມາໃຫ້ເບິ່ງເດີ. ຂ້ອຍຊິໃຫ້ໝູ່ເຈົ້າເບິ່ງແລ້ວກັນ. ໃຫ້ເຈົ້າເວົ້າກ່ອນ. ເຂົ້າໄກ້ນີ້ ເອົາມາເຮັດແນວໃດ ບອກ ລອງເວົ້າເບິ່ງດູ. ລອງ ໃສ່ນ້ຳບໍ່? ໃສ່ນ້ຳໃດ໋. ໂອ້ ແປວ່າເອົານ້ຳມາໃສ່ຈອກມາແມ່ນບໍ່? ໃສ່ຈອກບໍ່ ຫຼືໃສ່ແກ້ວນີ້? ຝົນບໍ່? ບໍ່ໄດ້ຝົນແລ້ວ. ໂອ້ຍ ຝົນຫຍັງ? ຈຸ່ມລົງລະລາຍັງພໍຍັງໄປຝົນນັ້ນ. ເປັນຈັ່ງໃດ? ເຈົ້າຊິເລີດຕາຍໂລດ ຄັນໄປອອກກັນ. ທຸກຄົນເຊື່ອບໍ່ເນາະ? ຂ້ອຍຊິເວົ້າຫຍັງ? ຂ້ອຍຂາຍຊ່ຳ ລາວວ່າ ຈຳໄດ້ໝາກງິ້ວທີ່ນີ້ ໃຫ້ຢູ່ອັນນີ້ ສະກົນນະຄອນມາເອົານຳຂ້ອຍນີ້ 120,000 ໃດ໋. ຂ້ອຍຂາຍເຂົາ 120,000 ເງິນບາດນີ້. ໂດຍ 120,000 ເງິນບາດ ແລ້ວຄິດເບິ່ງຫັ້ນແຫຼະ 100,000 ກັບ 20,000 ບາດ. 100,000 120,000 ບາດ. 120,000. ເອົາມາແລ້ວຈຸ່ມເນາະ ຕູ້ຈານເນາະ. ຈຸ່ມໃສ່ນ້ຳນະ ຈຸ່ມປັບ ປັບ ປັບ ອັດປັບໃນໂລດ ປະມານຫວ່າງ 3 ນາທີບໍ່ ຫຼື 4 ນາທີ. ກິນ ເຈົ້າມາກິນຈອກອັນຜາມັນນີ້ ປະມານຫວ່າງ 4-5 ນາທີ ໃຈເຈົ້າເຕັ້ນມຸບໆໂລດ. ເວົ້າຂໍອະນຸຍາດນຳໝູ່ເຈົ້າ ອອກເຟສອອກລາຍກໍວ່າແມ່ນແຫຼະ ແມ່ຍິງໄປຈ້ອນຊີ້ນຂຶ້ນກາງຂານີ້ເນາະ. ທັງນີ້ເວົ້າຄົນນ້ຳເຈົ້າເຫ່ຍກວ່າແລ້ວ ທົນໄດ້ນັ້ນແມ່ນບໍ່? ຂອງມັນຕາຍແລ້ວອັນນັ້ນນະ. ມັນບໍ່ມີຫຍັງ ຕັນຫາຕາມືດມັນບໍ່ມີແລ້ວ. ເວັ້ນຈາກແຕ່ຄົນຕາບອດ ແຕ່ຄົນຕາດີດຽວເບິ່ງນີ້ ມັນຍ້ອຍແລ້ວ ຂອງເຈົ້ານະ ມັນເຫ່ຍແລ້ວ. ຂ້ອຍເວົ້າແຈ້ງເລີຍ. ເອົາ ກໍຄືເຂົ້າໄກ້ເດີພີ່ນ້ອງ ສັບພະຄຸນທີ່ວ່າຕູ້ຈານມີນີ້. ຂ້ອຍຊິອຳໄປຫຍັງອີກ? ເອົາ ບາດນີ້ ແກ້ວ M100 ໜຶ່ງຄືລາວເວົ້າໄປກ່ອນນັ້ນແຫຼະ 6 ລ້ານ 6 ລ້ານກີບ. ເອົາ ແລ້ວກໍມີຫຼາຍໆຄົນໄທເພິ່ນຖາມເຂົ້າມາຫຼາຍໆຄົນເນາະວ່າ 6 ລ້ານນີ້ມັນປະມານເທົ່າໃດ? ກໍຊິປະມານຢູ່ 10,000 ບາດນີ້ແຫຼະ. 10,000 ປະມານ 10,000 ຂວດລະ 10,000. 10,000 ມັນກໍ 68 ລ້ານເລີຍໄດ໋. 68 ເນາະ 6 ລ້ານ 6 ລ້ານ 8 6 ລ້ານ 8 ແສນ ປະມານ 9,000 ປາຍເນາະ. 68,000 ແປວ່າ ອັນ 1,000 ຕໍ່ 680,000 ເດ້. ແມ່ນແຫຼະ 6 ລ້ານ 8 ແສນ. 6 ລ້ານ 8 ແສນ. 10,000 ເນາະ. ປະມານນີ້ແຫຼະ. ໄປສົ່ງໃຫ້ຮອດເຮືອນ. ລວມພາກຄ່າສົ່ງຄ່າຫຍັງກໍ 10,000 ແຕ່ວ່າກໍຄືເຂົ້າໄກ້ເນາະ. ເອົາ ຢາກໄດ້ຢາກອັນນັ້ນນີ້ ຕິດຕໍ່ມາ ຕິດຕໍ່ຫາຕູ້ຈານອີກ ແຈກເບີເລີຍ. ຄືນັ້ນໃດ ແຈກເບີຕໍ່. ເບີເຈົ້ານະ ເບີຂ້ອຍບໍ? ແມ່ນ ເບີເນັດຂ້ອຍນັ້ນ ເບີເນັດ ຄັນຢາກໂທທາງນີ້ນະ ພໍ່ຄຳກ້ອນ ພໍ່ຄຳກ້ອນ ສົ່ງມາໂລດ. ເຟສບຸກ ເຟສບຸກ ທີ່ອັນ ສາຍຕົງ ສາຍຕົງບັດ ເພື່ອນກັບຂ້ອຍແຫຼະ ຂ້ອຍ ສົ່ງຫາ ສາຍຕົງບັດນີ້ ຕູ້ຈານ ມືຖືຂ້ອຍ 030 9744535 ເບີນີ້ ເບີມືຖືນີ້ມີ ເບີໂຕນີ້. ເບີໂຕນີ້ນັ້ນ 030 9744535 ເບີໂຕນີ້ນະ ພໍ່ຄຳກ້ອນ. ພໍ່ຄຳກ້ອນ ສົ່ງມາ ບໍ່ມີອັນນັ້ນ ບໍ່ມີອັນນັ້ນນະ. ໂດຍ ໂດຍ ໂດຍ. ບໍ່ມີວ່າອັນຫຍັງເກາະ ອັນເຂົາຮ້ອງອັນນັ້ນນະ ຕໍ່ໄປຫັ້ນນະ ເປັນຫຍັງ ຍົກຕົວຢ່າງຂຶ້ນມາ ພໍ່ຄຳກ້ອນແຫຼະ ທ້າວສີໂຄດຕະບອງເນາະ ທ້າວສີໂຄດຕະບອງນີ້ກະເປັນຄົນເກັ່ງຜູ້ໜຶ່ງເນາະ ວາຈາສັກສິດ ຍຸກນີ້ສະໄໝນີ້ ໂອ້ຍ ບໍ່ມີແລ້ວລະພີ່ນ້ອງ. ຍຸກນີ້ສະໄໝນີ້ ວັດຊິຮ້າງ ຄຸກຊິຈະເລີນເນາະ. ວັດຊິຮ້າງ ຄຸກຊິຈະເລີນແນວໃດພີ່ນ້ອງ? ຄວາມໝາຍນະເນາະ ຄວາມໝາຍກໍຄືນີ້ ວັດຊິຮ້າງນີ້ກໍຄືວ່າບໍ່ມີໃຜໄປບວດ ບໍ່ມີໃຜຢາກຖືສິນຮັກສາສາສະໜາໄວ້ເນາະພີ່ນ້ອງເອີຍ. ຄຸກຊິຈະເລີນ ຄຸກຊິມ່ວນແບບໃດ? ຄືຈັ່ງຊີ້ແຫຼະ ຍຸກນີ້ສະໄໝນີ້ ບ້ານເມືອງເຮົາເນາະ ໃຜກໍຢາກໄປເປັນໂຈນ ໄປເປັນໃນສິ່ງທີ່ບໍ່ດີ ກໍຕິດຄຸກຕິດຕະລາງ ຫຼັ່ງເຂົ້າຄຸກກັນແຊວໆ ສ່ວນວັດນີ້ບໍ່ຄ່ອຍມີເນາະ. ນີ້ແຫຼະພີ່ນ້ອງເອີຍ ນີ້ຄືຕູ້ຄຳເວົ້າໃນປັດຈຸບັນນີ້ ໃນສະໄໝນີ້ເນາະ ສ່ວນມາກມັນຈະເປັນໄປທາງນີ້ຫັ້ນນະພີ່ນ້ອງ ມັນບໍ່ຄືຕະກີ້ເນາະ. ອັນນີ້ເວົ້າໃນຄວາມເຊື່ອຂອງດີ ຫຼືວ່າສິ່ງສັກສິດຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າຕູ້ກ້ອນນີ້ ລາວມີແທ້ບໍ່ມີເຮົາກະບໍ່ຮູ້ ແຕ່ຖາມວ່າລາວກະອາຍຸປານນີ້ໄດ້ແລ້ວ ລາວກະອາດຊິມີເລັກໆນ້ອຍໆຫັ້ນແຫຼະເນາະ ຕາມຄວາມເຊື່ອ ຫຼືວ່າຕາມທີ່ລາວອາຍຸປານນີ້ລາວກະມີກະເລັກໆນ້ອຍໆແຫຼະເນາະ. ແຕ່ສ່ວນມາກ FC ຫຼາຍຄົນກໍວ່າມັນອາດຊິມີຄວາມຂີ້ໂມ້ມາກກວ່າວ່າຊັ້ນ ອາດຊິມີຄວາມຂີ້ໂມ້ມາກກວ່າວ່າຊັ້ນ FC ວ່ານະພີ່ນ້ອງ. ເອົາ ເຮົາກະບໍ່ຕ້ອງຕັດສິນເນາະວ່າລາວຊິນັ້ນບໍ່ນັ້ນ ເຮົາກະຟັງເບິ່ງ. ແຕ່ວ່າ FC ທຸກຄົນທີ່ຕິດຕາມນີ້ ຕິດຕາມເບິ່ງລາວນີ້ ທຸກຄົນກະຮູ້ເດ້ວ່າລາວເປັນແນວໃດເນາະ. ເອົາ ສ່ວນເລື່ອງທີ່ວ່າລາວມີຂອງດີບໍ່ມີຂອງດີນີ້ ຕູ້ຄຳກະພໍຮູ້ເນາະ ກະພໍຮູ້. ເຖິງແມ້ວ່າຕູ້ຄຳກະອາຍຸບໍ່ເທົ່າລາວດອກເນາະ ກະເປັນລຸ້ນລູກລຸ້ນຫຼານລາວ ແຕ່ຕູ້ຄຳກະມີຄູບາອາຈານ ຫຼືວ່າມີຜູ້ຫຼັກຜູ້ໃຫຍ່ທີ່ຕູ້ຄຳເຄົາລົບນັບຖືຢູ່ເນາະ ບໍ່ວ່າຊິເປັນທາງໃຕ້ທາງເໜືອ ກະພໍມີ ກະເລີຍພໍໄດ້ຮູ້ຫັ້ນນະພີ່ນ້ອງເນາະ. ແຕ່ວ່າຕູ້ຄຳ ສ່ວນຕົວຕູ້ຄຳນີ້ກະສູ້ລາວບໍ່ໄດ້ດອກເນາະ ລາວກະເປັນຜູ້ອາວຸໂສຢູ່ ຜູ້ອາວຸໂສແຫຼະເນາະ ເປັນຜູ້ເຖົ້າຜູ້ໜຶ່ງແຫຼະ ເຮົາກະສ່ຳລູກສ່ຳຫຼານລາວ. ແຕ່ວ່າສິ່ງທີ່ລາວເວົ້າມານີ້ ມັນກະຕົງແດ່ບໍ່ຕົງແດ່ກັບທີ່ຕູ້ຄຳຮູ້ມາ ຕາມທີ່ຄູບາອາຈານໄດ້ສອນຕູ້ຄຳຫັ້ນນະພີ່ນ້ອງເອີຍເນາະ. ຕູ້ຄຳກໍບໍ່ໄດ້ອວດຈະລິດອີ່ຫຍັງດອກພີ່ນ້ອງເອີຍເນາະ ບໍ່ໄດ້ອວດອຸດຕະລິດອີ່ຫຍັງດອກ ພຽງແຕ່ວ່າ ດຽວທຸກຄົນວ່າ ໂອ້ຍ ຕູ້ຄຳອາຍຸສ່ຳນີ້ທຳເປັນຮູ້ດີເນາະ ມັນກໍຊິມີ FC ຢ່າງຄວາມດຣາມານະ ອາຍຸສ່ຳນີ້ທຳເປັນຮູ້ດີ ທຳເປັນວ່າຊັ້ນຊີ້ ແມ່ນພີ່ນ້ອງ ເລື່ອງຄວາມຮູ້ມັນບໍ່ກ່ຽວກັບອາຍຸດອກເນາະ ມັນຢູ່ທີ່ເຮົາຕັ້ງໃຈຫາຄວາມຮູ້ ແລະ ປະຕິບັດພີ່ນ້ອງເອີຍ. ແລະ ຕູ້ຄຳກະບໍ່ໄດ້ວ່າຊິຮູ້ເອງ ມັນກໍຕ້ອງມີຄູບາອາຈານຄືກັນເນາະ ແນວນັ້ນໃດ໋ພີ່ນ້ອງເອີຍ ບໍ່ແມ່ນວ່າຕູ້ຄຳຊິນັ້ນດອກເນາະ. ອັນນີ້ຄືເວົ້າ ຕູ້ຄຳເວົ້າໃນມຸມວ່າຢ້ານ FC ດຣາມາ ຢ້ານ FC ທີ່ບໍ່ມັກຫັ້ນແຫຼະ ໂອ້ຍ ອາຍຸສ່ຳນີ້ ຂະໜາດຕູ້ນີ້ນະ ຄຳວ່າຕູ້ຄຳນີ້ FC ບາງຄົນຍັງວ່າ ຍັງບໍ່ໄດ້ອາຍຸຫຼາຍເລີຍ ຍັງອາຍຸສ່ຳນີ້ ເປັນຫຍັງຄືເອີ້ນຕູ້ ນີ້ແຫຼະພີ່ນ້ອງເອີຍເນາະ ເຫັນບໍ່ ມັນກໍຄືສາຍາທີ່ເອີ້ນກັນຫັ້ນແຫຼະເນາະ. ເອົາ ກະປະມານນີ້ພີ່ນ້ອງເອີຍ ຂໍຂອບບຸນຂອບຄຸນຫຼາຍໆທີ່ເຂົ້າເບິ່ງມາຊົມ ກົດໄລກົດແຊ ແລະ ກົດຕິດຕາມໃຫ້ ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ຊິເປັນຈັ່ງໃດກະຝາກໄວ້ກັບ FC ຄືເກົ່າຫັ້ນແຫຼະເນາະ ພິຈາລະນາເບິ່ງ ຖ້າວ່າຕູ້ຄຳເວົ້າບໍ່ມ່ວນອັນໃດກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.